າງຮ້ານຂາຍເພິ່ນເນາະທຸກຄົນ. ຂາຍກ່ຽວກັບຫຍັງນ້ອງຫຼ້າໃນຮ້ານນີ້? ໃນຮ້ານນີ້ຊິຂາຍແບບເບຍ ແລ້ວກໍແບບມີຜູ້ສາວນັ່ງເຢັນໆ ເອັນເຕີເທນ ແລ້ວກໍມີຂອງແກ້ມເລັກໆ ນ້ອຍໆ ເພາະວ່າຮ້ານເຮົາກໍສະຖານທີ່ມັນຮ້ອນ. ໄດ້ລົງທຶນເຊົ່ານີ້ ສຳລັບເຊົ່ານີ້ກໍ 40,000 ເດ້. 40,000. ໂດຍ ແບບຊື້ເຄື່ອງຊື້ຂອງອີກ ລວມ 100 ກວ່າ. ໂອ້ ຜູ້ນີ້ເຖົ້າແຕ່ລະລວຍ ກໍລົມເອົາເງິນລາວຊື່ໆ. ລົມບໍ່ໄດ້ນະ ຈັກເປັນແນວໃດ. ຄືວ່າແຫຼະ ໃຈເຮົາເນາະ. ແມ່ນ ແລກໆ ກໍແບບວ່າ ລອງຄຸຍເບິ່ງກ່ອນວ່າເຮົາຊິຄຸຍໄດ້ບໍ່ນະ. ພໍຜ່ານໄປຈັກພັກໜຶ່ງ ໂອ້ຍ ລວຍກໍລວຍເດີ ຄຸຍບໍ່ໄດ້ດອກ ແບບມັນບໍ່ຖືກຫູບໍ່ຖືກໃຈກັນນະ ເຮົາກໍຢ່າເລີຍ ເຮົາກໍບໍ່ຕອບ. ຖ້າເກີດວ່າເພິ່ນແບບຜູ້ໃຫຍ່ ແບບທາງຄົນທາງໄກເພິ່ນແລ້ວ ເພິ່ນແບບຢາກລົງທຶນນຳຈັ່ງຊີ້ ອອກລົງຫຸ້ນນຳຈັ່ງຊີ້ນະ ເອົ້າ ນ້ອງຊິເປີດ ຢ່າມາສ່ຽງກັບເຮົາເລີຍ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ຂອງບ່າວສີລາດໝົດສູ່ຄູ່ສູ່ຄົນ ຊິເປັນ FC ຢູ່ລາວ ຢູ່ໄທ ຫຼືວ່າຢູ່ຕ່າງປະເທດເນາະ FC ເກົ່າ ຫຼືວ່າ FC ໃໝ່ທີ່ເຂົ້າມາຕິດຕາມຮັບຊົມຄລິບນີ້ທຸກຄົນເນາະ. ມາພົບມາພໍ້ກັບບ່າວສີລາດໃນມື້ນີ້ ກໍທາງບ່າວສີລາດນີ້ກໍຈະພາ FC ຫຼາຍໆຄົນເນາະ ໄປຫາທາງສາວໂສດເປີດໃຈ ກໍເປີດມານີ້ກໍເປັນປີແລ້ວທຸກຄົນເນາະ. ເປັນປີແລ້ວກໍເປີດຫຼາຍເທື່ອແລ້ວທຸກຄົນເນາະ ແຕ່ໃນມື້ນີ້ກໍຈັ່ງໃດ ຄືເພິ່ນນີ້ປະສົບຜົນຄວາມສຳເລັດບໍ່ ຫຼືວ່າຈັ່ງໃດເນາະ ເຖິງຂັ້ນວ່າມີຮ້ານເປັນຂອງຕົວເອງທຸກຄົນເນາະ ເປີດໃຈມາຈົນມີຮ້ານເປັນຂອງຕົວເອງແຫຼະ. ແຕ່ກໍຮ້ານເພິ່ນນີ້ບໍ່ຮູ້ວ່າໄດ້ດ້ວຍມາສາເຫດໃດ ດຽວບ່າວສີລາດຈະພາພໍ່ແມ່ພີ່ນ້ອງ FC ເນາະ ໄປເຈາະຈົງຖາມຂໍ້ມູນເພິ່ນວ່າໄດ້ມາຈາກເຫື່ອແຮງຕົວເອງບໍ່ ຫຼືວ່າມີຄົນຊັບພອດໜູນຫຼັງເນາະ ສຳລັບສາວໂສດຜູ້ນີ້ທຸກຄົນ. ໄປຫາພ້ອມໆກັນເລີຍ. ປ້າໂທ້ ເປີດພາບມາກໍເຫັນຜູ້ສາວໂສດຄ່ອຍລອຍຢູ່ເນາະ ສາວນ້ອຍເນາະ. ງາມດີນະ ເຂີນອີກແລ້ວ. ກ່ອນອື່ນສະບາຍດີກັນນ້ອງຫຼ້າ. ໂດຍ ໂດຍ ສະບາຍດີ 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 FC ທຸກຄົນເດີ. ໂດຍ ສະບາຍດີ. ຄືວ່າບໍ່ໄດ້ເຫັນໜ້າຕາກັນມາເປັນເດືອນ ຫຼາຍເດືອນແລ້ວແມ່ນບໍ່ນີ້? ແມ່ນໆໆ ມາຢູ່ເຊໂນແລ້ວກໍແຕ່ດົນແລ້ວ. ເປັນສາວເຊໂນເດ້. ປ່ຽນແລ້ວຕິ ສາວເຊໂນປີ້ງໄກ່ໃຫຍ່. ປ່ຽນເປັນສາວເຊໂນ ກໍຖືມາເຈີກັນນີ້ກໍມີການປ່ຽນແປງຫຼາຍຢູ່ເນາະ. ແມ່ນ. ປ່ຽນໝ່ອງໃດ? ທັງສີຜົມ ບຸກຄະລິກ ຫຍັງ ໜ້າຕາເນາະ ປ່ຽນເບິດໄດ້ນີ້. ງາມຂຶ້ນ ຫຼືຂີ້ຮ້າຍລົງ? ຈັ່ງວ່າໃຫ້ FC ເພິ່ນອັນລອງເວົ້າເບິ່ງເອງ ຕັດສິນໃຈເອງບໍ່? ນັ້ນແຫຼະ. ເຈົ້າວ່າບໍ່ຈື່ວ່າຊະ ບໍ່ຈື່. ໜ້າຊິແມ່ນຢູ່. ງາມໂພດເດ້. ສີຜົມນີ້ກໍມາຢູ່ສອງສີ. ໂອ້ຍ ຕອນຮັບເທດສະການເດ້ ເຮົາຕ້ອງແບບບຸກຄະລິກໃໝ່ໃດ໋ ເຮົາເປັນຄົນ ເຮົາຕ້ອງມາກ່ອນເລີຍສີຜົມນີ້ ຕົ້ນເດືອນນີ້ຄືເດືອນ ມື້ນີ້ວັນທີ 3 ແຕ່ຕ້ອງມາກ່ອນ ນັບຖອຍຫຼັງເລີຍເດ້ເນາະ. ແມ່ນ ເຮົາຕ້ອງແບບກ່ອນໝູ່ກ່ອນຄູ່ນະ ເຮົາແບບໄວໄຟວ່າຊັ້ນຊະ. ໂດຍ ເຮົາຕົກຍຸກບໍ່ໄດ້. ແມ່ນ ແຕ່ດົນແຕ່ນານເນາະ ໂດຍ ທີ່ວ່າບໍ່ໄດ້ອອກຄລິບ 2 ເດືອນ ຮອດບໍ່ຈັກເນາະນ້ອງຫຼ້າ 2 ເດືອນ ກວ່າບໍ່ຈັກ ກວ່າຈັກເນາະ ກວ່າ ກວ່າ. ແມ່ນໆ ກວ່າແລ້ວ 2 ເດືອນ ຊິເຂົ້າຮອດເດືອນທີ 3 ພີ້ແຫຼະ. ແມ່ນ. ແຕ່ວ່າແຕ່ລະເທື່ອອອກກໍແບບ ອອກແບບປົກກະຕິທຳມະດານະ. ແມ່ນໆ. ມື້ນີ້ກໍພິເສດເນາະ ມື້ນີ້ນະ ພິເສດແລ້ວ ສີຜົມເບິ່ງແມ່ນເລີດເລີຍ. ພິເສດ. ເຕັ້ນເບາະ ເຕັ້ນອອກເບາະມື້ນີ້ເບາະ. ບໍ່ ແບບມັນພິເສດແດ່ນະມື້ນີ້. ພິເສດສີຜົມໃໝ່ນະ ສົງໄສນີ້ນະ. ນັ້ນແຫຼະ ນັ້ນແຫຼະ. ຊິເວົ້າງ່າຍໆ ຄືອ້ຳຂ້ອຍຢາກບອກເຈົ້າຂຶ້ນນັ້ງຍ້ອງຂ້ອຍຕາຍຊະວະ ສີຜົມໃໝ່ນີ້ນະ. ຈະແຊວເຮົາແໝ ເຮົາເຮັດຫຼາຍໄດ໋ນີ້. ຖືວ່າທາງນ້ອງນີ້ກະ ແຕ່ຮູ້ຈັກມາກໍເປັນຜູ້ຍິງຕົວນ້ອຍໆ ແຕ່ວ່າເກັ່ງເນາະ ເກັ່ງໃນຫຼາຍເລື່ອງຫຼາຍລາວຫັ້ນແຫຼະ. ເກັ່ງໝ່ອງໃດວະ? ຫາເງິນຫາຄຳແດ່. ຄືທຸກມື້ນີ້ນ້ອງກໍມີທຸລະກິດເປັນຂອງຕົວເອງບໍ່ ທຸກມື້ນີ້ນະ? ໂດຍ ມີ ແຕ່ວ່າສິ້ນເດືອນວັນທີ 1 ທີ່ຜ່ານມານີ້ ຄືຈ່າຍເງິນລູກນ້ອງເບິດ ຕົວເອງບໍ່ມີເງິນຈ່າຍ. ຫາເງິນ ຈັ່ງບໍລິຫານທ່ານ ເອີ້ນວ່າຫາເງິນລ້ຽງລູກນ້ອງ ບໍ່ໄດ້ຫາເງິນ ບໍ່ ໄດ້ຫາເງິນລ້ຽງເຈົ້າຂອງ. ບໍ່ ມັນມີຫຼາຍຢ່າງຫຼາຍແນວເດ້ ມັນຕິດລົບໄປເບິດເດ້ບາງທີນີ້. ຄືວ່າເນາະ ນ້ອງຈັກຄົນ ລູກນ້ອງນະ? ສອງ. ສອງຄົນ. ໂດຍ. ຄືວ່າແລ້ວເນາະ ເປີດຮ້ານໃໝ່ເນາະ ໂດຍ ຂາຍຍັງບໍ່ຈັກບໍ່ຫຼາຍຄັບ. ແມ່ນ. ກໍອາດຈະມີແຕ່ທຶນ ແຕ່ອາດຈະກຳໄລຍັງບໍ່ມາເນາະ. ແມ່ນ ທຶນກໍຍັງບໍ່ເຫັນ. ທຶນກໍຍັງບໍ່ເຫັນ ຄືວ່າແລ້ວເນາະ. ແມ່ນ ຍັງອີກດົນຢູ່ ທຶນປະມານ ຄິດວ່າປະມານອີກ 2-3 ເດືອນ ມັນຈັກຊິເຫັນ. ເປີດມານີ້ດົນປານໃດແລ້ວຊັ້ນນະ? ເດືອນກວ່າ. ເດືອນກວ່າ. ໂດຍ. ໂອ້ ເປັນຈັ່ງໃດ ລາຍໄດ້ລາຍສະເລ່ຍແບບລູກຄ້າເຂົ້າມານີ້? ລາຍໄດ້ກະເດືອນທີ່ຜ່ານມານີ້ ຄືວ່າແບບ ມີບັນຫາໜ້ອຍໜຶ່ງຫັ້ນນະ ພວກນ້ອງຫາກໍໄດ້ເງິນຫວ່າງວັນທີ 20 ກວ່ານີ້ ຕອນນັ້ນໃຫ້ອ້າຍຄົນໜຶ່ງເພິ່ນເກັບຫຸ້ນສ່ວນຫັ້ນເດ ແຕ່ວ່າມີແນວແບບບໍ່ພໍໃຈກັນໜ້ອຍໜຶ່ງຫັ້ນນະ ແລ້ວເພື່ອເງິນທີ່ເພິ່ນເກັບນະ ເພິ່ນກໍເອົາໄປເລີຍຫັ້ນນະ. ໂອ້ ເພິ່ນເອົາໄປເລີຍ ແລ້ວກໍບໍ່ຮູ້ວ່າຍັງເທົ່າໃດ ເຫຼືອເທົ່າໃດຫັ້ນນະ. ໂດຍ ແຕ່ຊຸມນ້ອງກໍມາເປີດ ແລ້ວກໍຂາຍເຄື່ອງເອົາໃໝ່ແບບນີ້ ກໍແບບ ກໍເລີຍແບບຕິດລົບ ມີແຕ່ເງິນຈ່າຍລູກນ້ອງ ດີແລ້ວຍັງໄດ້ເງິນຈ່າຍລູກນ້ອງ ແລ້ວກໍຊຸມແບບເຮົາກັບອັນນ້ອງສາວກໍບໍ່ໄດ້ເງິນໃຊ້ເລີຍ ຕິດລົບ. ກໍຍັງດີທີ່ແບບວ່າມີເງິນຈ່າຍລູກນ້ອງ ແລ້ວກໍມີເງິນຊື້ເຄື່ອງເຂົ້າມາຂາຍເພີ່ມ. ເຮົາກໍເອົາເງິນຕົວສ່ວນນັ້ນແຫຼະໝູນເນາະ. ໝູນຕໍ່ ໝູນຕໍ່. ໂດຍ ແບບຊິຖ້າເບິ່ງເດືອນນີ້ແຫຼະ ເດືອນນີ້ກໍຊິມີແບບເທດສະການອີກ ກໍຈັກຊິເປັນແນວໃດ. ຢຸດຍາວ ເພາະວ່າ ຢຸດຍາວບໍ່ ຫຼືວ່າລູກຄ້າຄືຊິເຂົ້າຫຼາຍ? ກໍຊິຢຸດໃຫ້ລູກຄ້າຫຼາຍຈັກໜ້ອຍ ເພິ່ນເປີດນີ້ຄືລອງ ກໍຊິຢຸດໃຫ້ລູກນ້ອງປະມານ 3 ມື້ ເພາະວ່າເຮົາກໍຊິແບບໃຊ້ງານເຂົາໜັກກໍບໍ່ໄດ້ ໄດ້ເງິນເດືອນກໍໜ້ອຍດຽວ. ໃຫ້ເວລາເນາະ ມັນເປັນເທດສະການເນາະ. ໂດຍ ແທນທີ່ມັນຕ້ອງແບບມີຂອງຂວັນໃຫ້ ແຕ່ວ່າເຮົາຕິດລົບບໍ່ໄດ້ຊະນີ້. ໂດຍ ປີໜ້າກ່ອນຊະ ປີໜ້າຈັ່ງໃຫ້ກັນ. ມີໃຜໃນບໍລິຫານຮ້ານນຳຕອນນີ້ນະ? ຕອນນີ້ມີແຕ່ນ້ອງຄົນດຽວ ເພາະວ່ານ້ອງສາວກໍຄືຮູ້ແຫຼະ ແບບນ້ອງມີເງິນມາລົງທຶນ ແຕ່ວ່ານ້ອງແບບບໍ່ມີຄວາມຄິດທາງດ້ານການເປັນແມ່ຄ້າ. ກໍສ່ຳວ່າແບບມີແຕ່ນ້ອງຜູ້ດຽວ ມີແຕ່ນ້ອງຜູ້ດຽວກຳເງິນຫັ້ນນະ ແບບຊິຕິດລົບ ຫຼືວ່າຊິໄປຕໍ່ ກໍມັນຂຶ້ນຢູ່ກັບນ້ອງ. ຕອນນີ້ກໍຄືເຈັບເສັ້ນຕາຍເຕີບ. ໂດຍ ເວົ້າເລື່ອງທຸລະກິດເພິ່ນກໍຖືວ່າກຳລັງເປັນການແບບເລີ່ມຕົ້ນເນາະ. ໂດຍ ແມ່ນ ເລີ່ມຕົ້ນ ແບບອີກຢ່າງກໍລູກຄ້າເຂົ້າມາເຂົາກໍຄອມເພນຫຼາຍ ແບບມັນບໍ່ມີໝ່ອງຈອດລົດໃຫຍ່ຫັ້ນນະ. ແມ່ນ ສ່ວນມາກລູກຄ້າຊິແບບວ່າລູກຄ້າແບບມີລົດໃຫຍ່ ແຕ່ວ່າຮ້ານເຮົາມັນບໍ່ມີ. ແມ່ນ ເອົາງ່າຍຄືໝ່ອງຈອດລົດຈັກສີ່ຄັນຫ້າຄັນນີ້ເຕັມແລ້ວ. ແມ່ນໆ ເຮົາກໍຈັກຄິດອີ່ຫຍັງຢູ່ຕອນນັ້ນ ກໍຄືພໍມີຄົນມາເວົ້າຫຼາຍ ກໍວ່າຕົວເອງແບບເຮັດສະຖານທີ່ຜິດຢູ່ເດ້. ເຮົາລັດຮ້ານເຫຼົ້າຮ້ານເບຍ ມັນຕ້ອງແບບສະຖານທີ່ກວ້າງຂວາງ ຕ້ອງມີບ່ອນຈອດລົດຫຼັກໆ. ແມ່ນ ແລ້ວກໍມີຄົນແນະນຳວ່າຄືບໍ່ຍ້າຍ ເຮົາວ່າ ປ້າ ເຮົາລົງທຶນຢູ່ນີ້ຍັງບໍ່ເຫັນທຶນເລີຍ ໃຫ້ເຮົາຍ້າຍບໍ່ໄດ້ ແລ້ວວ່າກໍເລີຍສູ້ແບບຊິໄປຕໍ່ ຫຼືວ່າຊິພໍສ່ຳນີ້ກໍເບິ່ງໄປ ສູ້ໄປກ່ອນ. ແມ່ນໆ ມັນຊິຍາກສະຖານທີ່ຈອດລົດຫັ້ນແຫຼະ. ແມ່ນ ເພາະວ່າ ແມ່ນໆ ທີ່ຈອດລົດ ເພາະວ່າລູກຄ້າອາດຈະມາທາງໄກ ອາດຈະຂີ່ລົດມາ ແຕ່ວ່າຖ້າເພິ່ນຍ່າງມານີ້ໄຄຢູ່ເດ້. ບໍ່ ຄັນລົດຈັກນີ້ບໍ່ຍາກ ແຕ່ລົດໃຫຍ່ນີ້ແບບເຂົາເຈົ້າກໍຊິຈອດແບບຕາມໜ້າເຮືອນ ເຂົາກໍເກງໃຈ. ແມ່ນໆ ແມ່ນໆ ຊິຍາກບັນຫາຕົວນັ້ນແຫຼະ. ເວົ້າເລື່ອງການຄ້າຂາຍເພິ່ນເນາະທຸກຄົນ. ຂາຍກ່ຽວກັບຫຍັງນ້ອງຫຼ້າໃນຮ້ານນີ້? ໃນຮ້ານນີ້ຊິຂາຍແບບເບຍ ແລ້ວກໍແບບມີຜູ້ສາວນັ່ງກິນເບຍເອັນເຕີເທນ ແລ້ວກໍມີຂອງແກ້ມເລັກໆນ້ອຍໆ ເພາະວ່າຮ້ານເຮົາກໍສະຖານທີ່ມັນໂຮມ ຢາກເອົາແບບພວກຍຳ ພວກຕຳລົງຢູ່ແລ້ວ ແຕ່ແບບວ່າສະຖານທີ່ມັນໂຮມຫັ້ນນະ. ໂດຍ ໃນໃຈກໍຢາກເຮັດແບບມີແບບອາຫານທຸກປະເພດຫັ້ນແຫຼະ ແຕ່ວ່າສະຖານທີ່ມັນບໍ່ໄດ້ ກໍເລີຍແບບເຮັດໄປກ່ອນ ກະເທີນໄດ້ເຊົ່າ ກະເທີນໄດ້ລົງທຶນຢູ່ນີ້ ແລ້ວກໍສູ້ໄປກ່ອນ. ຫຼາຍປານໃດລົງທຶນເຊົ່ານີ້? ສຳລັບເຊົ່ານີ້ກໍ 40,000 ເດ້. 40,000. ໂດຍ ແບບຊື້ເຄື່ອງຊື້ຂອງອີກ ລວມ 100 ກວ່າ. ອັນນີ້ຄືລາຍສະເລ່ຍເນາະ. ໂດຍ ແມ່ນ ລາຍສະເລ່ຍລວມເບິ່ງ. ແຕ່ວ່າຕອນນີ້ຍັງບໍ່ເຫັນຫຍັງເລີຍ. ເອົ້າ ຕິດລົບໄປໝົດເລີຍ. ຄືວ່າເປັນການປູກຕົ້ນເນາະ ການປູກຕົ້ນເພື່ອຊິໄດ້ກິນໝາກກໍບໍ່ແມ່ນງ່າຍໆຫັ້ນແຫຼະ. ແມ່ນ ເຮົາກໍແບບເຮັດທຸລະກິດໃໝ່ຫັ້ນນະ ວ່າແລ້ວກໍ ແມ່ນ ເຮົາກໍລອງຜິດລອງຖືກກໍຢ່າ ມັນກໍຖືວ່າເປັນບົດຮຽນ. ອາຍຸກໍສ່ຳນີ້ ຕ້ອງລອງ ລອງ ແມ່ນໆ ການຮຽນຮູ້ຄືການລອງເຮົານີ້ແຫຼະ ມັນຊິໄດ້ເຮົາຮຽນຮູ້ວ່າ ອັນນີ້ມັນເປັນແນວໃດມາແນວໃດເນາະ. ໂດຍ ແມ່ນໆ. ພໍລາຍໃຫຍ່ຫ່າງກໍ ບາງຄົນກໍແມ່ຄ້າຂາຍເຄື່ອງກັບໃຜ ລົງທຶນກັບໃຜຈັ່ງຊີ້ນະ ກໍຢາກຮູ້ວ່າມີແລ້ວບໍ່ຜູ້ຊ່ອຍນະ ແຮງຜູ້ຊາຍຈັ່ງຊີ້ຫັ້ນນະ. ບໍ່ ແບບເຮົາບໍ່ເປັນຄົນທີ່ບໍ່ໄດ້ສະແຫວງຫານະ ແບບຊິໂຟກັສເງິນ ຄືເຮົາເຄີຍເວົ້າທີ່ຜ່ານມາແຫຼະ ເຮົາບໍ່ໄດ້ສະແຫວງຫາ ຄົນເຮົາແບບ ເຮົາກໍບໍ່ໄດ້ຂີ້ຮ້າຍຂະໜາດນັ້ນ ຖ້າສະແຫວງຫາມັນກໍຊິມີຢູ່ດອກ ແຕ່ວ່າບໍ່ໄດ້ສະແຫວງຫາ. ເປັນແນວໃດຄືຍັງບໍ່ສະແຫວງ ເອົາໄປແບບມັນຍັງບໍ່ພ້ອມບໍ່ ຫຼືວ່າແນວໃດ? ບໍ່ແມ່ນວ່າຍັງບໍ່ພ້ອມ ເຮົາຄິດວ່າແບບພາລະ ຫຼືວ່າອີ່ຫຍັງເຮົາມັນຫຼາຍເກີນອາຍຸເຮົາຫັ້ນນະ ແບບຢ້ານໃຜທີ່ເຂົ້າມາກໍຢ້ານແບບເຮົາເປັນພາລະເຂົາ ຢ້ານເຂົາຄິດແບບນີ້ ກໍເລີຍແບບຢູ່ເສີຍໆ ບໍ່ສະແຫວງຫາ ຖ້າເຂົາແບບມັກຮັກເຮົາ ເຂົາມັກຊິເຂົ້າມາຫາເຮົາເອງ. ສະໄຕແບບວ່າ ຖ້າສົມມຸດເຮົາສະແຫວງຫາແບບເຂົ້າມາ ເຂົາຊິຮັບເຮົາບໍ່ໄດ້ ມັກຮັກເຮົາຢູ່ເນາະ ບັດນີ້ເຮັດໃຫ້ເຮົາມັກເຂົາແຮງຊີ້ນະ ບັດເຂົ້າມາເຮົາບັດ ເອົ້າ ເຈົ້າມີອັນນີ້ ເປັນອັນນີ້ ມີລູກມີຫຍັງອັນນີ້ ບັດເຮົາບັດມັກເຂົາໄປແລ້ວເນາະ ມັນເຮັດໃຫ້ເຮົາເຈັບຊ້ຳນ້ຳໃຈເນາະ ບັດນີ້ເນາະ. ໂດຍ ປະມານນັ້ນແຫຼະ ກໍເລີຍແບບຢູ່ເສີຍໆ ບໍ່ສະແຫວງຫາ ຖ້າແບບເຂົາເຫັນເຮົາແບບເປັນຄົນຮັກຄົນມັກ ຫຼືວ່າສະເປັກເຂົາ ຫຼືວ່າແນມເຫັນຂໍ້ດີຂອງເຮົາ ເຂົາກໍຊິເຂົ້າມາຫາເຮົາເອງ. ຖ້າຄົນເຂົາຊິເຂົ້າມາຫາເຮົາເອງນະ ເຂົາຊິຮັກເຮົາ ປະມານນີ້ ຮັກເຮົາ ຮັກເຮົາໄດ້ ບໍ່ວ່າເຮົາຊິເປັນແນວໃດເນາະ. ນັ້ນແຫຼະ ແຕ່ຖ້າເຮົາເຂົ້າໄປຫາເຂົານີ້ຍາກໄດ໋ ເຂົາຊິຮັບໃນຂໍ້ເສຍ. ເຮົາເຂົ້າໄປຫາເຂົາ ເຮົານີ້ຕ້ອງປັບປຸງປ່ຽນແປງຕົວເອງເພື່ອເຂົາ. ໂດຍ ແມ່ນ. ແມ່ນບໍ່ເນາະ? ແມ່ນ. ກໍເລີຍແບບເຊີຍໆໄປ ບໍ່ສະແຫວງຫາ. ກໍສະແດງວ່າໂສດບັດນີ້ນະ. ແມ່ນ ແຕ່ຖ້າແບບຢາກມາ ຢາກເຂົ້າມາກໍເຂົ້າມາຈີບໄດ້ ແຕ່ ໂດຍ ຫຼືວ່າແນວໃດ ລອງເວົ້າເປັນແນວໃດ? ເຂົ້າມາຈີບໄດ້ ຄັນວ່າງກໍຕອບ ຄັນບໍ່ວ່າງກໍຄືວ່າຫັ້ນແຫຼະ. ເຂົ້າມາຈີບໄດ້ກໍຕ້ອງໃຫ້ເຂົ້າໃຈແມ່ນບໍ່? ແຊັດມາວັນທີ 3 ຕອບວັນທີ 5. ກໍບໍ່ຂະໜາດນັ້ນ ຖ້າຊ້າສຸດກໍບໍ່ເກີນມື້ຕໍ່ມື້ແຫຼະ. ສ່ຳນັ້ນແຫຼະ ເພາະວ່າ ມື້ຕໍ່ມື້ ຄວາມຮັກມັນກໍຊິເກີດບັດນີ້. ສະແດງວ່າຜູ້ທີ່ຈະເຂົ້າມາຕ້ອງມີຄວາມໃຈເຢັນພໍສົມຄວນເນາະ ອົດທົນ ຄວາມໃຈເຢັນ ນັ້ນແຫຼະ. ອົດທົນຄືຄົນເກັ່ງ. ສະຫຼຸບແລ້ວກໍຄືນ້ອງນີ້ໂສດ ແຕ່ວ່າສົມມຸດວ່າຄລິບນີ້ເນາະ ລົງຢູທູບໄປແທ້ເບິດ ເອົາ ຜູ້ຍິງຄົນນີ້ເນາະ ແບບຜູ້ຊາຍເພິ່ນເບິ່ງເນາະ ຜູ້ຍິງຄົນນີ້ໂຕນ້ອຍໆ ແຕ່ວ່າມີຄວາມສາມາດຫຼາຍ ໂອ້ ຢາກເຂົ້າມາແບບເປັນສ່ວນໜຶ່ງໃນຊີວິດຂອງເພິ່ນເດ້ຊີ້ນະ ເພິ່ນຕ້ອງເຮັດແນວໃດແນວໃດຊີ້ນະ. ໂອ້ຍ ທັກເຂົ້າມາໂລດ ໂທມາກໍໄດ້. ໂອ້ ເອົາແບບນີ້ເລີຍແມ່ນບໍ່? ໂດຍ ໂທມາໂລດ. ຄຸຍກັນຕົງໆເລີຍແມ່ນບໍ່? ແມ່ນ ທັກຕອບຊ້າ ໂທໂລດ ແນະນຳໂທເລີຍ. ທັກບໍ່ຕອບ ໂທໂລດ. ແມ່ນ ໂທໂລດ. ໂທມາແລ້ວຮັບໄດ໋. ຮັບ ຮັບ. ຄັນໂທມາບໍ່ຮັບບໍ່ໄດ້ເດ້ ເສຍຄຳເວົ້າເຮົາໄດ໋. ຮັບແລ້ວເຮົາຮັບ ຖ້າເຮົາບໍ່ວ່າງ ເຮົາກໍຊິບອກວ່າ ນ້ອງຄານີ້ນີ້ຫຍັງ ເຮົາກໍວ່າງໄປ. ໂອເຄ. ແລ້ວເຮົາວ່າງ ເຮົາກໍຊິໂທກັບເອງເຮົາດອກ. ກໍຍັງເປີດໃຈໃຫ້ເຂົ້າມາຄຸຍ. ແມ່ນ. ແຊັດມັນຊ້າເກີນໄປ. ຢ່າບູລີເຮົາໄດ້ວ່າ ໂອ້ ເປີດໃຈຕະຫຼອດ ຄືບໍ່ມີຄົນເອົາ. ໂອ້ຍ. ເພາະວ່າເຮົາບໍ່ຄ່ອຍວ່າງ ແລ້ວກໍແບບຍາກທີ່ຊິມີໃຜເຂົ້າໃຈຄືເຮົາເວົ້າຫັ້ນເດ. ມີຄົນແບບບໍ່ເຂົ້າໃຈເຮົາ ແບບເຮົາເປັນແນວນີ້ ບາງຄົນກໍບູລີເຮົາເນາະ. ແມ່ນໆ. ວ່າເປີດໃຈມາຫຍັງ ຄືວ່າບໍ່ຄຸຍ ບໍ່ຄົບ ບໍ່ຫຍັງສັກຢ່າງເນາະ ປະມານນີ້ແມ່ນບໍ່? ໂດຍ ແຕ່ເຮົາກໍເບິ່ງຄືກັນວ່າເຮົາຮັກເຂົາບໍ່ ຄືເຮົາບໍ່ໄດ້ສົນວ່າຊິລວຍຫຼືຊິທຸກຫັ້ນນະ ຄັນເຮົາຄຸຍແລ້ວເຮົາບໍ່ຖືກຫູ ຫຼືວ່າບໍ່ຖືກໃຈ ກໍຄືເຮົາຊິຢ່າໂລດ. ປະມານນີ້ ບໍ່ໄດ້ເນັ້ນວ່າ ໂອ້ຍ ບໍ່ຖືກໃຈກັບເຂົາລວຍ ກໍຄຸຍໂລດ ໂອ້ຍ ເຮົາບໍ່ໄດ້ ເຮົາຄຸຍບໍ່ໄດ້ ມັນອຶດອັດຫົວໃຈ. ແມ່ນໆໆ. ມັນຊິສົນສ່ຳໃດເນາະ ອົດທົນເພື່ອຄຸຍເນາະ ວ່າງ່າຍ. ແມ່ນໆໆ ມັນອຶດອັດຫົວໃຈເດ້ ຖ້າ ແມ່ນ ແຕ່ຖ້າຄົນທີ່ມັນໃຊ່ນະ ເຮົາຄຸຍແລ້ວແບບມັນຖືກຊະຕາ ຖືກຫູ ຖືກໃຈ ຄຳເວົ້າຄຳວ່າຫຍັງ ເຮົາກໍຄຸຍໄດ້ຕະຫຼອດ. ໂດຍ ຕອນນີ້ມີຢູ່ບໍ່ ຜູ້ບ່າວທັກເຂົ້າມາຈີບມາລຸມນຳນີ້? ທາງເຟສນີ້ມີຢູ່ ແຕ່ແບບເດັກນ້ອຍເດັກຫຍັງ ເຮົາພັດບໍ່ມັກໄດ໋ ແບບ ມັກລຸ້ນໃດຊະ? ເຮົາມັກ ບໍ່ແມ່ນແບບ ເຖິງຊິບໍ່ເຖົ້າກໍ 30 ປາຍ 40 ແບບນີ້ ແຕ່ວ່າໃຫ້ແບບວ່າມີຄວາມເປັນຜູ້ໃຫຍ່ນະ ບາງທີຊຸມື້ນີ້ນະ ໃຫຍ່ແຕ່ໂຕເດ້ ແຕ່ສະໝອງນະ ສ່ຳນີ້ ເຮົາວ່າແທ້ເດ້ ຄົນຊຸມື້ນີ້ເດ້ ສະໝອງ ແລະ ຈິດໃຈ ບາງທີ ແມ່ນ ຄົນທີ່ທັກມາຈີບເຮົາວ່າແທ້ໄດ໋ ແບບຢູ່ທາງເຟສນະ ກໍມີລະ ອັນສາວໂສດເຂົາຢູ່ ອາຍຸ 40 50 60 ຊີ້ ແຕ່ວ່າໃຈນີ້ ນີ້ຫວາ. ແມ່ນ ນັ້ນແຫຼະ ເຮົາແບບບໍ່ມັກຄົນທີ່ແບບໃຈນ້ອຍ ຄິດເລັກຄິດໃຫຍ່ຢູ່ແລ້ວ ເຮົາມັກຄົນໃຈກວ້າງໆ. ໄດ້ຍິນແຕ່ເຂົາວ່າຫຍັງ ຜູ້ເຖົ້າໃຫ້ເດັກນ້ອຍເອົາໃຈຈັ່ງຊີ້ເນາະ. ໂອ້ຍ ບໍ່ໄດ້ມີເວລາເອົາໃຈໃຜປານນັ້ນດອກເນາະ. ຄືເຮົາກໍຊ່ວງໄວກຳລັງສ້າງຕົ້ນຕອນນີ້ເນາະ. ໂດຍ ແມ່ນ ບໍ່ມີເວລາເອົາໃຈໃຜ. ແມ່ນໆໆ ກໍຄືວ່າຫັ້ນແຫຼະ ຄືນ້ອງວ່າຫັ້ນແຫຼະ ມັກຮັກສົນໃຈ ຄິດວ່າຖືກສະເປັກຖືກສະຕາເນາະ ທັກທາຍເຂົ້າມາໄດ້ ແຕ່ຄືວ່າຫັ້ນແຫຼະ ຍາມວຽກຍາມງານກໍໃຫ້ເຂົ້າໃຈກັນຈັກໜ່ອຍເນາະ. ໂດຍ ເຮົາກໍຢູ່ໃນໄວສ້າງໂຕ. ແມ່ນຢູ່ ກໍຊິສ້າງໄປເລື້ອຍໆພຸ້ນແຫຼະເນາະ ກໍຄືຊ່ວງນັ້ນກໍນ້ອງສ້າງກ່ຽວກັບອີ່ຫຍັງ ອັນຂາຍເຄື່ອງອອນລາຍ. ແມ່ນ. ປະແລ້ວບໍ່? ກະເບິ່ງກ່ອນ ຊ່ວງນີ້ແບບສະໝອງເຮົາມັນເອີເລີ ຈັກຊິເອົາໂຕໃດຫັ້ນນະ ແບບມັນມົ້ວສຸມກັນເລີຍນະ ກໍເລີຍແບບພັກໄປຈັກໜ້ອຍໜຶ່ງ ແບບເບິ່ງຮ້ານກ່ອນວ່າມັນຊິໄປໄດ້ຈັກເປີເຊັນ ແລ້ວກະຊິເອົາເຄື່ອງມາຂາຍນຳ. ເບິ່ງໃນສ່ວນນີ້ກ່ອນເນາະ ເບິ່ງໄວ້ກ່ອນເນາະ ເບິ່ງໄວ້ສັກຄາວກ່ອນ. ໂດຍ ແມ່ນ ເຮົາຊິເອົາຈັບປາທີດຽວມັນບໍ່ໄດ້ນະ ມັນກໍຕ້ອງແບບຄ່ອຍເປັນຄ່ອຍໄປ ພັກໂຕນັ້ນໄວ້ກ່ອນ ໂຕນັ້ນນະ ມັນແບບ ເຮົາເຄີຍເຮັດຜ່ານມາແລ້ວ ມັນບໍ່ຍາກດອກ ຖ້າເຮົາຊິແບບຢຸດສັກໜ້ອຍ ແລ້ວເຮົາແບບກັບເອົາມາຂາຍໃໝ່ ມັນບໍ່ຍາກ. ໂດຍ ເພາະວ່າຄົນຮູ້ຈັກເຮົາກໍຫຼາຍຢູ່ເນາະ. ແມ່ນ ແບບເຮົາເຄີຍເປັນຢູ່ແລ້ວ ເຄີຍແບບເຮັດ ຄົນຮູ້ຈັກຫຼາຍ ຄົນເຄີຍເອົາໄປໃຊ້ກໍຫຼາຍ. ໂດຍ ແມ່ນ ແຕ່ວ່າຄືຕອນນີ້ແບບນ້ອງບໍ່ເຄີຍເຮັດຮ້ານ ບໍ່ເຄີຍແບບເຮັດອີ່ຫຍັງທີ່ແບບມັນເປັນກິດຈະການໃຫຍ່ຂະໜາດນີ້ຫັ້ນນະ ແລ້ວກໍຕັ້ງແຕ່ເກີດມາກໍ ຄັ້ງແລກບໍ່ໄດ້. ແມ່ນ ຄັ້ງແລກໃນຊີວິດເລີຍ ກໍແບບລອງຜິດລອງຖືກຫຼາຍ ຫຼາຍແຮງ. ຈັ່ງໃດກໍລອງເບິ່ງຫັ້ນແຫຼະ ຈັ່ງໃດເນາະ ຄັນບໍ່ລອງເຮົາກໍບໍ່ຮູ້ດອກວ່າຊິມີມື້ນີ້ຫັ້ນແຫຼະ. ໂດຍ ກໍສະແດງວ່າໃນຕອນນີ້ກໍມີນ້ອງຜູ້ດຽວເນາະ ທີ່ແບບດູແລຮ້ານ ຫຼືວ່າຄຸມຄົນງານ. ແມ່ນໆ. ໄປໃສເບິດແຫຼະ? ຈັກເພິ່ນໄປວຽກພຸ້ນແຫຼະ ອັນ ກໍຄືວ່າຫັ້ນເນາະ ຈັ່ງໃດກໍແລ້ວແຕ່ເນາະທຸກຄົນເນາະ. ຄືນ້ອງເພິ່ນວ່າແຫຼະ ນ້ອງເພິ່ນກໍເປັນຄົນຕົງໆ ແລະຄົນຊັດເຈນ ເວົ້າ ມັກຄືມັກ ບໍ່ມັກຄືບໍ່ມັກ ຈັ່ງຊີ້ຫັ້ນນະ. ແມ່ນໆ ບາງທີກໍຕົງເກີນໄປນະ. ຕົງເກີນໄປ. ແມ່ນ ຕົງກໍແບບບໍ່ໄດ້ລະວັງຄຳເວົ້າເດ້. ເອົາງ່າຍໆ ຄືຕົງດີກວ່າອັນຕໍແຫຼ ເນາະ ແບບແອບໆ ນີ້ເຮົາແບບ ຂະໜາດເຮົາເບິ່ງກໍຍັງແບບບໍ່ມັກເລີຍນະ ຊິໃຫ້ເຮົາໄປເຮັດແບບນັ້ນເຮົາບໍ່ໄດ້ນະ. ແມ່ນໆ ນີ້ກໍ ໂອ້ ນ້ອງນີ້ມັກອ້າຍເດີ ຈັ່ງຊີ້ເນາະ ເພື່ອຫວັງໄດ້ເງິນເພິ່ນຈັ່ງຊີ້ນະ. ອ້າຍນີ້ຄືແບບສະເປັກນ້ອງເລີຍ ຈັ່ງຊີ້ແລ້ວ ບໍ່ໄດ້ເດ້ນີ້ ກໍຄືແບບຕົງໆເລີຍ ມັກກໍຄືມັກ ແມ່ນໆ ບໍ່ມັກກໍຄືບໍ່ມັກ. ນີ້ແຫຼະ ມັນກໍຊິໄດ້ບໍ່ເປັນການແບບເປີດໃຈມານີ້ ເພື່ອຊິຫຼອກລວງເອົາເງິນຜູ້ໃດເນາະ. ບາງຄົນຈະບູລີໃນເລື່ອງນີ້ໄດ໋ສ່ວນຫຼາຍ. ແມ່ນ. ເພາະເຫັນຫຼາຍຄົນເນາະ ແບບ ໂອ້ ຜູ້ນີ້ເຖົ້າແຕ່ລະລວຍ ກໍລົມເອົາເງິນລາວຊື່ໆ. ອັນນີ້ຄົນອື່ນ ອັນນີ້ບໍ່ໄດ້ໝາຍເຖິງໃຜ. ວ່າເຮົາແບບລົມບໍ່ໄດ້ນະ ຈັກເປັນແນວໃດ. ຄືວ່າແຫຼະ ໃຈເຮົາເນາະ. ແມ່ນ ແລກໆກໍແບບວ່າ ລອງຄຸຍເບິ່ງກ່ອນວ່າເຮົາຊິຄຸຍໄດ້ບໍ່ນະ. ພໍຜ່ານໄປຈັກພັກໜຶ່ງ ໂອ້ຍ ລວຍກໍລວຍເດີ ຄຸຍບໍ່ໄດ້ດອກ ແບບມັນບໍ່ຖືກຫູບໍ່ຖືກໃຈກັນນະ ເຮົາກໍຢ່າເລີຍ ເຮົາກໍບໍ່ຕອບເລີຍ. ຂະໜາດຄຸຍແບບຫ່າງໆກໍຍັງອຶດອັດ ສົມມຸດວ່າບໍ່ໄດ້ຢູ່ນຳກັນໄດ້ຊັ້ນນະ. ນັ້ນແຫຼະ ປະມານນັ້ນແຫຼະ. ທຳອິດ ບໍ່ຮູ້ດອກວ່າຊິຖືກໃຈຫຼືບໍ່ຖືກໃຈເນາະ ເຮົາກໍຄຸຍໄປເນາະ ແມ່ນບໍ່ແຫຼະ? ແມ່ນໆໆໆ. ພໍແບບຜ່ານໄປທິດໜຶ່ງສອງທິດ ແບບສັກພັກ ມັນບໍ່ແມ່ນແຫຼະເນາະ. ມັນຈະຮູ້ດອກວ່າຊິເປັນແນວໃດ. ແມ່ນໆໆ ມັນກໍຊິເລີ່ມອອກແຫຼະ. ນີ້ແຫຼະ. ຢ່າໄປເລີຍເຮົາ. ເອີ້ນວ່າທີ່ໄປທີ່ມາກ່ອນຊິເປັນລູກເປັນເມຍ ເອີ້ນວ່າຕ້ອງຄຸຍກັນກ່ອນເນາະ. ໂດຍ. ຕົວນີ້ແຫຼະ ຄຸຍກັນແລ້ວເຮົາຮູ້ວ່າ ຜູ້ນີ້ເຮົາເອົາບໍ່ໄດ້ ຢູ່ນຳກັນບໍ່ໄດ້ ເລີກລາເນາະ ກໍຕ່າງຄົນຕ່າງໄປເນາະ. ແມ່ນໆ. ບາງຄົນບໍ່ເຈີໄດ້ ຈຶ່ງເອົາເປັນລູກເປັນເມຍ ໄປແກ້ໄຂນຳກັນທີຫຼັງ ໂອ້ ມັນຍາກຕົວນີ້. ໂດຍໆ ກໍຕາມນັ້ນແຫຼະທຸກຄົນເນາະ ກໍຄືຊິບໍ່ມີຫຍັງຫຼາຍນັ້ນແຫຼະເນາະ ມາຫາເພິ່ນກໍຫຼາຍເດືອນເນາະ. ຫຼາຍເດືອນ. ເພິ່ນກໍມີການປ່ຽນແປງຫຼາຍທຸກຄົນເນາະ ຄືວ່າເພິ່ນກໍເປັນຜູ້ທີ່ແບບພັດທະນາໃນການຫາລ້ຽງຕົນເອງ ຫຼືວ່າຫາເງິນສ້າງໂຕເນາະ. ເປັນຈັ່ງໃດທາງລູກ ແລ້ວກໍທາງພໍ່ທາງແມ່ທາງບ້ານເປັນຈັ່ງໃດດຽວນີ້? ອີ່ແມ່ກໍຫາກໍເຮັດບຸນເຮືອນແລ້ວ ວ່າກີ້ນີ້ກໍ ມັນກໍເປັນໜີ້ຢູ່ ເດືອນທີ່ຜ່ານມານີ້ເພິ່ນກໍອັນມາເອົາເງິນນຳຊຸນ້ອງ ກໍແບບ ໂອ້ຍ ບໍ່ໄດ້ແລ້ວວ່າ ເດືອນນີ້ຕິດລົບແຮງ ຈັກແນວໃດ. ໂອ້ ຄັນໄດ້ຕິດລົບແລ້ວແບບ ເປັນຕິດລົບຢ່າງໜຶ່ງແລ້ວແບບວ່າມັນມົ້ວສຸມເລີຍເດ້ ມັນຫຼາຍຢ່າງ ຫຼາຍສິ່ງຫຼາຍຢ່າງເນາະ. ແມ່ນໆ ໂອ້. ທາງເພິ່ນກໍສະບາຍດີຢູ່. ແຕ່ວ່າຮ່າງກາຍສະບາຍດີ. ທາງແມ່ເພິ່ນກໍເຈັບອອດໆແອດໆຕາມເຄີຍຫັ້ນແຫຼະ. ຕາມພາສາຄົນເຖົ້າເນາະ. ແມ່ນໆໆ. ກໍຄືເຮັດບຸນເບິດຫຼາຍບໍ່ໄດ້ ເພິ່ນເຮັດເງິນໜີ້ເປັນບຸນພຸ້ນນະ. ກໍບໍ່ແມ່ນເປັນຊາວບໍ່ຈັກ ເພາະວ່າເຮັດສອງກອງເດ້. ໂອ້ ມີນ້ອງ ແລ້ວກໍໃຫ້ເຮັດໃຫ້ພໍ່ນຳ ພໍ່ກໍເສຍຕັ້ງແຕ່ອາຍຸນ້ອງ 8 ປີພຸ້ນນະ ກໍເລີຍບໍ່ເຄີຍໄດ້ເຮັດ ແລ້ວກໍບໍ່ມີກໍຫາ ບໍ່ມາກໍກູ້ ກໍເລີຍແບບເຮັດສອງກອງ. ມັນຈຳເປັນແລ້ວເນາະ ມັນມາຮອດນີ້ແລ້ວເນາະ. ແມ່ນໆ ກໍເລີຍໄດ້ເຮັດ ແລ້ວກໍເລີຍເຮັດພ້ອມກັນເລີຍ. ໂດຍ. ກໍເລີຍແບບແມ່ກໍຫາກໍຟື້ນຫັ້ນນະ ທາງອ້າຍຢູ່ໄທກໍບໍ່ມີ ຊຸມນ້ອງກໍລົງກັບຮ້ານກໍແບບຕິດລົບຫັ້ນນະ ກໍເລີຍແບບໄປກູ້ໄປຢືມມາ ກໍເຕີບໜຶ່ງຢູ່ເດ້ ມື້ເຮັດບຸນນີ້ກໍຕິດລົບ ດຽວນີ້ກໍຕິດໜີ້ຢູ່ຄືກັນ ອັນນີ້ກໍ. ຈັ່ງໃດກໍສູ້ໆ ໃຫ້ຮ້ານນີ້ ໃຫ້ຄົນຮູ້ຈັກຫຼາຍໆເນາະ. ໂດຍ ລູກຄ້າເຂົ້າຫຼາຍໆ ຊິໄດ້ມີທຶນ ແລ້ວກໍສົ່ງຕົວເອງແດ່ ສົ່ງບ້ານແດ່ຫັ້ນແຫຼະ. ກ່ອນຈອດລົດກໍເຫັນພັບຄືກະດາດຢູ່ບໍ່ ລົດເຫັນສົ່ງໆມາ. ບໍ່ ບໍ່ ກໍມາປະມານ ຖ້າ 8 ໂມງຮ້ານຂ້າງໆເຂົາປິດນະ ຈອດໄດ້ຢູ່ລົດໃຫຍ່. ແມ່ນຢູ່ເນາະ. ແມ່ນໆ ຕອນນີ້ເພິ່ນກໍຍັງຂາຍເຄື່ອງຮ້ານເພິ່ນຢູ່ເນາະ. ແມ່ນໆ ເພາະວ່າເພິ່ນນະ ເພິ່ນປິດຮ້ານເພິ່ນແລ້ວ ເຮົາກໍຈອດໄດ້ ເພິ່ນກໍບໍ່ໄດ້ວ່າຫຍັງ ເພິ່ນກໍໃຈດີຢູ່ ປ້າຂ້າງບ້ານນະ. ຖ້າເກີດວ່າເພິ່ນແບບຜູ້ໃຫຍ່ແບບທາງຄົນທາງໄກເພິ່ນລະ ເພິ່ນແບບຢາກລົງທຶນນຳຈັ່ງຊີ້ ອອກລົງຫຸ້ນນຳຈັ່ງຊີ້ນະ ເອົ້າ ນ້ອງຊິເປີດ ຢ່າມາສ່ຽງກັບເຮົາເລີຍ. ໄປໃດຄືບໍ່ມີຄວາມໝັ້ນໃຈເລີຍບໍ່? ບໍ່ແມ່ນຫຍັງ ແບບມັນຂຶ້ນກັບສະຖານທີ່ອະນະ. ໂອ້ ທີ່ທຳເລມັນບໍ່ດີ. ບໍ່ ຖາມວ່າທີ່ທຳເລມັນດີບໍ່ດີ ຮ້ານເຮົາກໍມີຄົນເຂົ້າຄູ່ມື້ ແຕ່ວ່າມັນບໍ່ໄດ້ລູກຄ້າລົດໃຫຍ່. ໃຜມາໃຜກໍແບບຄອມເພນ ມັນບໍ່ມີໝ່ອງຈອດລົດ ຈັ່ງຊັ້ນຈັ່ງຊີ້ ຮ້ານເຈົ້ານີ້ບໍລິການດີ ໜ້າຮັກ ແຕ່ວ່າບໍ່ມີໝ່ອງຈອດລົດ ເພິ່ນກໍວ່າປະມານນີ້. ຄົນວ່າ ອ້າຍຢາກແວ່ຢູ່ເນາະ ອ້າຍບໍ່ມີບ່ອນຈອດລົດ. ນະ ປະມານນັ້ນແຫຼະ ປະມານນັ້ນແຫຼະ. ຖ້າເປັນໄປໄດ້ນະ ຖ້າແບບ ຄັນບາງທີເຮົາກໍແບບສິ້ນປີເຮົາກໍຊິອອກ ແລ້ວກໍແບບໄປເຊົ່າຢູ່ໝ່ອງແບບສະຖານທີ່ມັນກວ້າງໆ ຄັນເປັນໄປໄດ້ ຄັນແບບມີເງິນແບບໄດ້ຄືນສັກເຄິ່ງໜຶ່ງກໍ ຫຼືວ່າໄດ້ຄືນ ທຶນຄືນຊີ້ກໍອອກໄດ້ແຫຼະນະ. ແຕ່ວ່າກໍເບິ່ງໄປກ່ອນ ບາງທີກໍອອກ ບາງທີກໍບໍ່ໄດ້ອອກ. ໂດຍ ເບິ່ງໄປຕາມການເວລາເນາະ ມັນເປັນຈັ່ງໃດເນາະ. ແມ່ນໆ ແຕ່ຢ່າມາລົງກັບເຮົານະ ຈັກໜ້ອຍເສຍເງິນຊື່ໆ. ເອົາ ຖ້າສົມມຸດແບບວ່າ ແບບໜຸ່ມລາວເຮົານະ ແບບເພິ່ນຢູ່ແຖວໃກ້ໆ ເພິ່ນມີສະຖານທີ່ນີ້ນະ ສະຖານທີ່ກວ້າງຂວາງ ແຕ່ຂາດຄົນດູແລ ຂາດຄົນຄວບຄຸມຈັ່ງຊີ້ຫັ້ນນະ. ອໍ ກະໂທຫາເຮົາ. ນ້ອງຍິນດີບໍ່? ຍິນດີ ຍິນດີເປັນເມຍ. ຍິນດີແມ່ນບໍ່? ຍິນດີໄປເກັບເງິນເດ້. ບາງຄົນເນາະ ບາງຄົນແບບມີເງິນແບບແຕ່ຂາດຄົນແບບຄົນຮູ້ຄິດໄວ ຮູ້ຄິດເກັ່ງ ແບບມີຄວາມຂະຫຍັນຈັ່ງຊີ້ນະ. ສະກິດໄດ້ເດີ ສະກິດໄດ້ ຍັງໂສດຢູ່ເດ້. ໂອເຄແມ່ນບໍ່? ໂອເຄ ໂອເຄ ຕາມນັ້ນ ຕາມນັ້ນເນາະ ກໍຂໍໃຫ້ເຈີ ຂໍໃຫ້ມີຫັ້ນແຫຼະ ວ່າຊັ້ນຊະໄປ. ແມ່ນ ເຮົາກໍເປັນຄົນແບບກະລອກກະແລັກນະ ແຕ່ວ່າເປັນຄົນກະລອກກະແລັກ ແຕ່ມັກຜູ້ຊາຍແບບວ່ານິ່ງ. ຄົນນິ່ງໆ ແມ່ນບໍ່? ແມ່ນ ແຕ່ມັກຜູ້ຊາຍນິ່ງ ແລ້ວກໍແບບດູເປັນຜູ້ໃຫຍ່ເດ້ ຮັກຕົວເອງກະລອກກະແລັກ. ນິ່ງໆ ແຕ່ວ່າໃຫ້ສຽບຂາດເນາະ. ຄຳໃດຄຳນັ້ນນະ ນິ່ງ. ປະມານນັ້ນ ປະມານນັ້ນ. ນິ່ງຄຶມຮ້າຍ ຖ້າຮ້າຍຢ່າງດຽວກໍບໍ່ໄຫວເດ້ໂຕນີ້. ມັກນິ່ງຄິງເດ້ ກໍເລີຍ ດຽວລູກຄ້າເຂົ້າຮ້ານແຮງເນາະ. ໂດຍ ເອົ້າ ສຳລັບຜູ້ໃດຜ່ານໄປຜ່ານມາຢາກແວະອຸດໜູນແມ່ຄ້າອາລົມດີເນາະທຸກຄົນເນາະ. ໂດຍ ໂຕນ້ອຍແຕ່ອາລົມດີຫັ້ນແຫຼະທຸກຄົນ. ເດີ ໄປໄດ້ທຸກຄົນ ສະຖານທີ່ ຊື່ຮ້ານແນວໃດ? ຊື່ຮ້ານເຈົ້າ? ຊື່ຮ້ານຢູ່ນີ້ເດີ ສະຖານທີ່ໃກ້ໆ ວົງວຽນ ທາງເຂົ້າໂຮງຮຽນຫວຽດນາມເຊໂນເດີ ໂຮງຮຽນຕະຫຼາດແລງ. ໄປໄກໆ ມາແວະໄດ້ເນາະ. ແມ່ນ ເປີດຮ້ານຕັ້ງແຕ່ 3 ໂມງຮອດທ່ຽງຄືນ. ປັດຈຸບັນນີ້ກໍຄືຈັດໂປ 5 ແຖມ 1 ແລ້ວກໍແບບມີແບບບຸບເຟເບຍ ກິນທຸກຢ່າງໄດ້ຕູ້ ຄົນລະ 199,000 ກິນຕັ້ງແຕ່ 3 ໂມງຮອດທ່ຽງຄືນ. ໂອ້ ຫາກຕັ້ງແຕ່ເຮົາເຮັດໂປນີ້ມາ ບໍ່ໄດ້ກິນເລີຍເດ້. ອັນໂຕ 5 ແຖມ 1 ນັ້ນຄືຫຍັງ? ເບຍ ເບຍຊື້ 5 ແຖມ 1. ໂດຍ ແມ່ນ 5 ແຖມ 1 ແລ້ວກໍມີໂປຣໂມຊັນ ຄົນລະ 199 ບໍ່? ແມ່ນ ຄົນລະ 199 ກິນທຸກຢ່າງໃນຕູ້ ກິນຈົນປິດຮ້ານ. ແມ່ນໆໆ ໂອ້ ແລ້ວກໍແບບມີຜູ້ສາວງາມເອັນເຕີເທນ ເຮັດເບຍໃຫ້ກິນ. ມາຄົນດຽວກໍບໍ່ຕ້ອງຢ້ານ ມີໝູ່ນັ່ງກິນເບຍແນ່ນອນ. ກິນຫຼາຍເດ້ ຊັ້ນວ່າ ບໍ່ ເຮົາໃຈໃຫຍ່ຢູ່ແລ້ວ. ຄືເຮົາຈັດໂປນີ້ ເຮົາຕັ້ງໃຈເຮົາຕ້ອງໃຫຍ່ເນາະ. ແມ່ນ ເຮົາໃຈໃຫຍ່ຢູ່ແລ້ວ ແຕ່ວ່າຕັ້ງແຕ່ເຮົາເຮັດນີ້ ຕັ້ງແຕ່ເຮົາເປີດຮ້ານ ຕອນນີ້ຍັງບໍ່ມີໃຜກິນເລີຍເດ້. ຍັງບໍ່ມີ ໃຜວ່າ ໂອ້ຍ ຊິກິນເບຍໄດ້ຂະໜາດນັ້ນ ແລ້ວໃຜກໍແບບມີເອົາແບບເປັນໂປ 5 ແຖມ 1 ຫຼືວ່າເອົາເປັນແກ້ວ ໃຜກໍບໍ່ເຄີຍກິນ. ມີສອງໂປໃຫ້ເລືອກເນາະ. ແມ່ນ ແມ່ນບໍ່? ໂດຍ ມີແບບບຸບເຟ ແລ້ວກໍມີ 5 ແຖມ 1. ໂອ້ ໂດຍ ຂ້ອຍຊິໄປດີດຄໍແຂງມາ ຂ້ອຍກໍຈະກິນບຸບເຟ. ຄືວ່າແຫຼະ ເບຍເນາະ ໜຶ່ງມາກິນ ໜຶ່ງເມົາ ສອງມາມັນເຮັດໃຫ້ເຮົານີ້ແໜ້ນທ້ອງແມ່ນບໍ່? ນັ້ນແຫຼະ ບໍ່ມີໃຜກິນເລີຍ ຕັ້ງແຕ່ເປີດມານີ້. ແຕ່ຖາມວ່າແພງບໍ່ ມັນກໍບໍ່ປານໃດເນາະ 199 ເນາະ ຫຼືວ່າ 200,000 ງ່າຍໆ ກັນເນາະ. ນັ້ນແຫຼະ. ຖ້າໃຜແບບຄໍແຂງນະເນາະ ໃນຕູ້ເຮົາມັນກໍບໍ່ໄດ້ມີແຕ່ເບຍເດ້ ມັນກໍມີຊັມເມີ ເປັບຊີ ນ້ຳເປົ່າ ອີ່ຫຍັງໄປ ນ້ຳແດງ ນ້ຳສະຕິງ ກິນໄດ້ທຸກຢ່າງທີ່ຢູ່ໃນຕູ້. ໂດຍ ເປັນບຸບເຟເນາະ ຄືວ່າຫັ້ນແຫຼະ. ແມ່ນ ໂດຍໆ ກໍຕາມນັ້ນແຫຼະເນາະ ຄືຊິບໍ່ມີຫຍັງຫຼາຍບາດນີ້ໃດ. ໂດຍ ກໍມີແຕ່ໃຫ້ນ້ອງເພິ່ນກັບໄປບໍລິຫານງານຮ້ານເພິ່ນຕໍ່. ໂດຍ ໂອ້ ລູກຄ້າເຂົ້າຮ້ານເພິ່ນຈັກຕອນນີ້ເນາະ. ໂດຍໆ ລະດັບ 8 9 ໂມງປະມານ. ໂດຍໆ ຈັ່ງໃດຂໍໃຫ້ໂຊກດີ ມີລູກຄ້າຫຼາຍໆ ເນາະ. ສາທຸ. ໂດຍໆ ກໍຄືຊິມີ ກໍມີແຕ່ຂໍຕົວກັບກ່ອນນະພີ່ເນາະ. ໂດຍ ສະບາຍດີ. ສະບາຍດີ.